ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຢູໂຣບນັ້ນໄດ້ໂຍນຫີນຮ້ອນໆໃສ່ມືສະຫະລັດອາເມລິກາອີກແລ້ວທ່ານຜູ້ຊົມ. ງານນີ້ບໍ່ຮູ້ວ່າຈະເຖິງຂັ້ນແຕກຫັກກັນຫຼືບໍ່ ລະຫວ່າງສະຫະລັດອາເມລິກາກັບຢູໂຣບ. ສາເຫດກໍສືບເນື່ອງມາຈາກຄວາມຢາກໄດ້ແບບບໍ່ມີເມືອງພໍຂອງສະຫະລັດອາເມລິການັ້ນເອງ. ປົກກະຕິແລ້ວສະຫະລັດອາເມລິກາກັບຢູໂຣບນັ້ນກໍບໍ່ຕ່າງຫຍັງເງົາກັບຮ່າງກາຍນັ້ນເອງທ່ານຜູ້ຊົມ. ມີອາເມລິກາໄປໂຜຫົວຢູ່ໃສ ກໍຕ້ອງມີເງົາຫົວຂອງຊາດຢູໂຣບໄປໂຜຫົວຢູ່ທີ່ນັ້ນຄືກັນ. ເວົ້າໄດ້ວ່າລະຫວ່າງສະຫະລັດອາເມລິກາກັບຢູໂຣບນັ້ນ ແມ່ນບໍ່ສາມາດຕັດແຍກອອກຈາກກັນໄດ້. ແຕ່ຫຼັງຈາກທີ່ພໍ່ໃຫຍ່ທຣຳປະກາດຈະຍຶດເອົາເກາະກຣີນແລນຂອງເດນມາກມາເປັນຂອງຕົນເອງ ຫຼື ເອົາມາໄວ້ໃນອ້ອມກອດຂອງຕົນເອງນັ້ນ ກໍເຮັດໃຫ້ສະຫະລັດອາເມລິກາກັບຢູໂຣບນັ້ນຕ້ອງມີປາກມີສຽງກັນເລື້ອຍມາ, ຈົນເຮັດໃຫ້ເລື່ອງດັ່ງກ່າວນັ້ນລຸກລາມບານປາຍມາຮອດປັດຈຸບັນນີ້. ເຫດຜົນທີ່ພໍ່ໃຫຍ່ທຣຳຕ້ອງການຢາກໄດ້ເກາະກຣີນແລນທີ່ຢູ່ໃນອະທິປະໄຕຂອງເດນມາກມາເປັນຂອງຕົນເອງນັ້ນ, ທຣຳໄດ້ໃຫ້ເຫດຜົນວ່າກຣີນແລນນັ້ນເປັນສວນຫຼັງບ້ານຂອງສະຫະລັດອາເມລິກາ. ມັນກ່ຽວຂ້ອງກັບຄວາມໝັ້ນຄົງຂອງສະຫະລັດອາເມລິກາ. ອາເມລິກາຕ້ອງການສ້າງໂກລເດັນໂດມໄວ້ຢູ່ທີ່ນັ້ນ. ທັງນີ້ກໍເພື່ອໃຫ້ສາມາດສະກັດຂີປະນາວຸດໄຮເປີໂຊນິກຂອງຈີນ ແລະ ຣັດເຊຍໄດ້ນັ້ນເອງ. ອີກປະການໜຶ່ງ, ຈີນ ແລະ ຣັດເຊຍນັ້ນກໍໄດ້ສົ່ງກອງເຮືອມາປ້ວນປ້ຽນຢູ່ແຖວນີ້ຕະຫຼອດ, ເຊິ່ງເປັນໄພຄຸກຄາມ ແລະ ສ່ຽງຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ. ເຮົາບໍ່ຕ້ອງການໃຫ້ຣັດເຊຍ ແລະ ຈີນນັ້ນເຂົ້າມາປ້ວນປ້ຽນໃນສວນຫຼັງບ້ານ ຫຼື ເຂດອິດທິພົນຂອງເຮົາຢ່າງເດັດຂາດ, ວ່າຊັ້ນ. ລຳພັງກຳລັງຂອງເດນມາກ ແລະ ຂອງຢູໂຣບນັ້ນ ບໍ່ມີປັນຍາປ້ອງກັນເກາະກຣີນແລນຈາກຈີນ ແລະ ຣັດເຊຍໄດ້ຢ່າງແນ່ນອນ, ນອກຈາກສະຫະລັດອາເມລິກາ, ພັດວ່າຊັ້ນທ່ານຜູ້ຊົມ. ເຮົາຈະເອົາເກາະກຣີນແລນໃຫ້ໄດ້, ບໍ່ໄດ້ດ້ວຍເລກກໍຕ້ອງເອົາດ້ວຍກົນ, ບໍ່ໄດ້ດ້ວຍເວດມົນກໍຕ້ອງເອົາດ້ວຍຄາຖາ, ວ່າຊັ້ນ. ອັນນີ້ແອດມິນຕື່ມໃຫ້ເອງທ່ານຜູ້ຊົມ. ທຣຳບອກວ່າຈະມີການເຈລະຈາຊື້ເກາະກຣີນແລນຈາກເດນມາກ ໂດຍມີການວາງວົງເງິນສູງເຖິງເກືອບ 700 ລ້ານໂດລາສະຫະລັດ. ແຕ່ຖ້າຫາກວ່າເດນມາກປະຕິເສດ ຫຼືວ່າບໍ່ຂາຍເກາະກຣີນແລນໃຫ້ກັບອາເມລິການັ້ນ, ເຮົາກໍຈະໃຊ້ກຳລັງທະຫານເຂົ້າໄປຍຶດຄອງເອົາເກາະກຣີນແລນທັນທີ. ນີ້ຄືຄວາມຊູຊີ ແລະ ຄວາມພະຍາຍາມຂອງທຣຳທີ່ມີຕໍ່ພັນທະມິດຂອງຕົນເອງ. ສ່ວນວ່າເດນມາກນັ້ນກໍໄດ້ອອກມາປະກາດປັງໆວ່າເກາະກຣີນແລນນັ້ນເປັນເຂດອະທິປະໄຕຂອງເດນມາກ, ບໍ່ແມ່ນຂອງຊື້ຂອງຂາຍ. ເດນມາກຈະປົກປ້ອງອະທິປະໄຕ, ປົກປ້ອງເກາະກຣີນແລນດ້ວຍຊີວິດ, ວ່າຊັ້ນ. ພ້ອມກັນນັ້ນ, ເດນມາກກໍຍັງໄດ້ເຕືອນແຮງໆໄປຍັງສະຫະລັດອາເມລິກາວ່າ ຖ້າຫາກວ່າສະຫະລັດອາເມລິກາໃຊ້ກຳລັງທະຫານບຸກຍຶດເອົາເກາະກຣີນແລນມື້ໃດ, ມື້ນັ້ນຄືມື້ພັງທະລາຍຂອງອົງການນາໂຕຢ່າງແນ່ນອນ. ສ່ວນວ່າຊາດຢູໂຣບ, ໂດຍສະເພາະຊາດທີ່ເປັນສະມາຊິກຂອງອົງການນາໂຕນັ້ນ, ກໍໄດ້ອອກມາປະກາດປະນາມສະຫະລັດອາເມລິກາຢ່າງເຖິງພິດເຖິງຂີງ ທີ່ອາເມລິການັ້ນຄຸກຄາມອະທິປະໄຕຂອງເດນມາກ ແລະ ສັນຍາວ່າຈະຢືນຄຽງບ່າຄຽງໄຫຼ່, ຢືນຄຽງຂ້າງເດນມາກຈົນກວ່າຟ້າດິນຈະສະຫຼາຍ. ມື້ໃດທີ່ສະຫະລັດອາເມລິກາໃຊ້ກຳລັງທະຫານບຸກຍຶດກຣີນແລນ, ມື້ນັ້ນຢູໂຣບ ຫຼື ປະເທດສະມາຊິກໃນນາໂຕນັ້ນ ກໍຈະປະເຊີນໜ້າກັບສະຫະລັດອາເມລິກາທັນທີ. ແຕ່ຂ້າພະເຈົ້າຄິດວ່າເມື່ອຮອດມື້ນັ້ນແທ້ໆ, ມັນຈະມີຊາດຢູໂຣບຈັກຊາດທີ່ຈະຢືນຄຽງບ່າຄຽງໄຫຼ່ປະເທດເດນມາກຈົນຮອດວິນາທີສຸດທ້າຍ. ແລະ ສຳລັບເລື່ອງຄວາມຕ້ອງການເກາະກຣີນແລນຂອງໂດນັລ ທຣຳນັ້ນ, ມັນໄດ້ກາຍເປັນຮອຍແຕກແຫງ ຫຼື ແຕກຮ້າວກວ້າງຂຶ້ນກວ້າງຂຶ້ນ ລະຫວ່າງສະຫະລັດອາເມລິກາກັບຊາດຢູໂຣບໄປເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ງານນີ້ກໍຕ້ອງລອງມາວັດໃຈກັນເບິ່ງວ່າຊາດນາໂຕທີ່ສັງກັດຢູ່ໃນຢູໂຣບນັ້ນ ຈະກ້າຊັດກັບອາເມລິກາ ເຊິ່ງເປັນອ້າຍໃຫຍ່ຂອງສະມາຊິກນາໂຕຫຼືບໍ່ ຫຼື ເປັນພຽງຄຳນາບຂູ່ ແລະ ຄາລົມລວງ ເພື່ອໃຫ້ເດນມາກນັ້ນຕາຍໃຈກໍເທົ່ານັ້ນເອງ, ທ່ານຜູ້ຊົມ. ງານນີ້ກໍຕ້ອງຕິດຕາມຊົມກັນໄປແບບຍາວໆ, ທ່ານຜູ້ຊົມ. ແຕ່ທີ່ແນ່ໆ ງານນີ້ລຸງປູຕິນນັ້ນຄົງນັ່ງຍິ້ມ ແລະ ຈິບວົດກາແກ້ມຄາເວຍແບບສະບາຍໃຈຢູ່ທີ່ຂົ້ວໂລກໃຕ້ຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.